ທັກທາຍສະບາຍດີທຸກຄົນ, ມື້ນີ້ຢູ່ກັບຊ່ອງບ່າວໂຕ Channel ຄືເກົ່າ. ມື້ນີ້ບ່າວໂຕຊິພາທຸກຄົນມາທ່ຽວງານບຸນເນາະ, ບຸນພະເວດທີ່ບ້ານຊຽງໂຂມ ເມືອງຊົນບູລີ ແຂວງສະຫວັນນະເຂດນະທຸກຄົນ. ເພາະວ່າມີເພິ່ນຈັດພ້ອມກັບງານບຸນບັ້ງໄຟເລີຍ ພ້ອມກັນເລີຍ. ມາເສຍທຸກຄົນນີ້ ສາວ ສະບາຍດີສາວ ສາວບ້ານໃດນີ້? ໂອ້ ສ້າງ ໂອ້ ສົມງາມນີ້ ຊື່ຫຍັງນີ້? ອໍ ມື້ແລງພໍ້ກັນ ມື້ແລງ ໜ້າຮ້ານໝໍລຳເລື່ອງເດີ. ຖືວ່າມີຂະບວນແຫ່ຊ້າງເນາະທຸກຄົນ ເປັນງານບຸນ ບຸນພະເວດເນາະ ທີ່ບ້ານຊຽງໂຂມ ເມືອງຊົນບູລີ ແຂວງສະຫວັນນະເຂດທຸກຄົນ. ຖືວ່າມ່ວນຄຶກຄື້ນຫຼາຍປີນີ້ພີ່ນ້ອງ. ມີຂະບວນຊ້າງ ແລ້ວກະຂະບວນມ້ານະທຸກຄົນ, ມີຊ້າງມີມ້ານະ ເຂົາເຈົ້າຂຶ້ນ. ກໍຖືວ່າຫາເບິ່ງຊົມໄດ້ຍາກນະທຸກມື້ນີ້ທຸກຄົນ, ຖືວ່າບໍ່ຄ່ອຍມີເນາະ ຫຼືວ່າບໍ່ຄ່ອຍໄດ້ຈັດທຸກຄົນ. ນານໆຈະມີທີໜຶ່ງເນາະ. ນາງເບັນ ສີຫາບຸດ ມາຈາກເຊໂນເນາະ, ຄວາມອົບອົບໂມທະນານ້ຳໃຈກີບ 20,000 ກີບເດີ. ແລ້ວກໍນາງລຽນ ສີຫາບຸດເນາະ ເຊໂນ 50,000 ກີບ. ຖືວ່າຄຶກຄື້ນຫຼາຍເນາະທຸກຄົນປີນີ້ເນາະ, ບຸນພະເວດຢູ່ຊຽງໂຂມ ເມືອງຊົນບູລີ ແຂວງສະຫວັນນະເຂດເດີທຸກຄົນເດີ. ທຸກຄົນເດີ ອາຍຸໝັ້ນຂວັນຍືນ ໃຫ້ໂຊກໝານລ່ຳລວຍ ລ່ຳລວຍເດີນທາງໄປແນ່ເນາະ. ທີ່ຕັນຫາຢູ່ໃນນີ້ແຫຼະເນາະ ສິ່ງລວມກັນເນາະ. ຈະໄປຖາມຊື່ເພິ່ນແດ່ ສຸກຄົນລະຟັງເດ້ເນາະ ພີ່ນ້ອງເນາະ. ມີການຖ່າຍຮູບລວມນະທຸກຄົນຕອນນີ້ເນາະ, ເພາະວ່າໄດ້ທຳການສະແດງ ຫຼືວ່າຟ້ອນ ບົດຟ້ອນ ໃຫ້ມີການສຳເລັດເສັດສິ້ນລົງໄປເນາະ, ກໍຈະໄດ້ມີການຖ່າຍຮູບ ຫຼືວ່າຖ່າຍຮູບລວມ. ກໍຖືວ່າການສະແດງສິລະປະວັນນະຄະດີ ຫຼືວ່າບົດຟ້ອນກໍເປັນການ ຄົນລະ 10,000 ຄົນລະ 10,000. ມາເບິ່ງ ງາມຄືຫຼາຍພາບລຸດ. ໂອ້ ແອດມິນນີ້ຜູ້ສາວຫຼາຍເດ້ນີ້ ເຕັມເລີຍນີ້ທຸກຄົນ. ອ່ານເດ້ ໝໍລຳເລື່ອງນີ້ ບໍ່ແມ່ນສາຍໝໍລຳບໍ່? ມາເອົາຫຍັງຊະນີ້ ຕາກແດດນີ້. ເອົາເບິ່ງບັ້ງໄຟໃຫຍ່ບໍ່? ໃຊ່ ບັ້ງໄຟໃຫຍ່. ໂອ້ ບັ້ງໄຟ ໄຟມີບັ້ງໜຶ່ງໂຕໃຫຍ່ນະ. ຈັກບັ້ງລະເຂົາຈູດນີ້? ໂອ້ ໄຟນ້ອຍໆ ສອງສາມບັ້ງ. ໄປນະທຸກຄົນ. ລຸ້ນເນາະ ໄວລຸ້ນເມືອງຊົນບູລີເດີທຸກຄົນນີ້ ແຕ່ວ່າກຳລັງເບົາຂຶ້ນໃໝ່ເນາະ ກຳລັງຫ້າວເດ້ສ່ຳນີ້ ມີແຕ່ຜູ້ລຸກຜູ້ລອຍຢູ່ສ່ຳນີ້ເນາະ. ສາວງາມນະທຸກຄົນ ສາວກຸງເທບເນາະ ຄືວ່າມາແຕ່ກຸງເທບໃໝ່ໆເດ້ນີ້ ໄດ້ເຫັນໜ້ອຍດຽວນີ້ ຖືກຕິເວີຍ ບໍ່ດອກ ເຂົາ ເຈົ້າກຳລັງສະແດງສິລະປະວັນນະຄະດີ ຫຼືວ່າບົດຟ້ອນເນາະ ຫຼືວ່າສຳເລັດແລ້ວເນາະ. ງາມ ມີແຕ່ຜູ້ຈົບໆງາມນະທຸກຄົນ ສາວເມືອງຊົນ ມີຫຼາຍກຸ່ມເນາະມື້ນີ້ ແຕ່ວ່າເຂົາສົ່ງກອງເຊຍນະທຸກຄົນນີ້ ມາເຊຍມາເບິ່ງບັ້ງໄຟເນາະ. ແຕ່ວ່າມື້ນີ້ຊິມີງານບຸນຢູ່ຫຼາຍງານນະທຸກຄົນ ເພາະວ່າມີງານທາງເມືອງຈຳພອນນີ້ ສະນັ້ນຈຶ່ງເຮັດໃຫ້ກອງເຊຍ ຫຼືວ່າທ່ານຜູ້ຊົມບໍ່ຫຼາຍປານໃດເນາະ. ສ່ວນຕອນນີ້ເພິ່ນກຳລັງລ້າງບັ້ງໄຟຢູ່ນະ ການລ້າງຕ້ອງໃຊ້ຄວາມລະອຽດອ່ອນນະທຸກຄົນ ເພາະວ່າຖ້າລ້າງບໍ່ດີອາດຈະເຮັດໃຫ້ບັ້ງໄຟຂອງເຮົານີ້ແຕກເນາະ. ນີ້ຄືບັ້ງໄຟລ້ານນະທຸກຄົນ ສຳລັບງານນີ້ແມ່ນມີບັ້ງໄຟລ້ານໜຶ່ງບັ້ງເນາະ ເຂົາເຈົ້າເອົາມາແກ່ງ ເອົາມາຈູດນະທຸກຄົນ. ແຕ່ວ່າມີເຊຍໃຫຍ່ໃຈດີເພິ່ນປະມູນມາເນາະ ຖືວ່າໄດ້ມາຟຣີ ໄດ້ມາຟຣີຫຼືຈັ່ງໃດ ໄດ້ຂ່າວວ່າເຊຍໃຫຍ່ເພິ່ນເນາະ ອຸປະຖຳມານະທຸກຄົນ ແມ່ນວ່າເຈົ້າພາບເຈົ້າສັດທາເພິ່ນເນາະ. ກຳລັງຈະຂຶ້ນຈູດນະທຸກຄົນຕອນນີ້ເນາະ. ໂອ້ ຖືວ່າລິບເມກເລີຍທຸກຄົນ ຖືວ່າຫາຍເລີຍສຳລັບບັ້ງນີ້ເນາະ. ມັນຈະແມ່ນຄ້າຍແກ່ນມະນີໄຊນຳໂຊກນະທຸກຄົນ ສະໂມສອນບັ້ງໄຟແສນ ບ້ານທ່າໂພ ເມືອງໄຊພູທອງ ແຂວງສະຫວັນນະເຂດ ແຕ່ວ່ານຳມາຈູດຢູ່ທີ່ເມືອງຊົນບູລີ ແຂວງສະຫວັນນະເຂດທຸກຄົນ ທີ່ບ້ານຊຽງຫົມເນາະ. ອູ້ບັກໃຫຍ່ນະທຸກຄົນ ອູ້ສ່ຳບິກແຂງເລີຍສຳລັບພູໄຟເນາະ. ສາວເມືອງຊົນເດີທຸກຄົນນີ້ນະ ຖືວ່າໜ້າຮັກນະ ງາມບໍ່ຫຼຸດໄປລອຍເນາະ. ຄົນເມືອງຊົນນີ້ງາມນະທຸກຄົນ ເມືອງຊົນນີ້ກໍໄກເຕີບນະທຸກຄົນ ເພາະວ່າຖ້າຢູ່ໃກ້ເນາະ ມັນກະຄຳນຶງເຖິງຄວາມປອດໄພ ຢ້ານບັ້ງໄຟແຕກນະທຸກຄົນ. ເຈົ້າໜ້າທີ່ ຫຼືວ່າເຂົາເຈົ້າເປັນໄດ້ທຸກຄົນພຸ້ນ. ໂອ້ ລິບເມກເລີຍນີ້ ມັນຈະສວດເລີຍ. ກໍຖືວ່າຍັງລ້າງນະທຸກຄົນ ຖືວ່າຍັງລ້າງບັ້ງໄຟເນາະ ຖືວ່າຍັງບໍ່ແລ້ວນະ ສຳລັບບັ້ງໄຟແສນນະທຸກຄົນ ບັ້ງໄຟລ້ານ ເພິ່ນວ່າຍັງມີໃຫຍ່ກວ່ານີ້ອີກສອງເທົ່າເນາະ. ນີ້ຄືທ່ານຜູ້ຊົມນະທຸກຄົນ ທ່ານຜູ້ຊົມ ຫຼືວ່າກອງຊົມກອງເຊຍເນາະ ເຈົ້າຊິຢູ່ທາງ ເພາະວ່າເຈົ້າໜ້າທີ່ເພິ່ນບໍ່ໃຫ້ເຂົ້າໃກ້ເນາະ ເພາະວ່າຢ້ານຄວາມປອດໄພນະທຸກຄົນ ຢ້ານມັນເກີດອັນຕະລາຍບັ້ງໄຟແຕກຂຶ້ນມາເນາະ ແຕ່ວ່າມັນຈະຍາກຂຶ້ນໄປອີກ ສະນັ້ນເຂົາເຈົ້າຈຶ່ງໃຫ້ຢູ່ໃກ້ໆແດ່ຈັກໜ້ອຍເນາະ. ສຳລັບລຸ່ມຫາງບັ້ງໄຟນະທຸກຄົນ ເຂົ້ານາເຂົາເຈົ້າກຳລັງຂຽວເນາະ ຖືວ່າໃກ້ສຸກນະທຸກຄົນ. ເປັນທົ່ງໃຫຍ່ສົມຄວນນະທີ່ນີ້ ຈຳນວນໜຶ່ງນະທຸກຄົນ ນີ້ມີຂ້າງໜຶ່ງ ຖືວ່າສຸກແດ່ເນາະ ເຂົາເຈົ້າກໍເລີ່ມຂຽວນຳແດ່. ສ່ວນຫຼາຍຄືຍັງບໍ່ສຸກ ຍັງຂຽວຢູ່ເນາະ ຖືວ່າຂຶ້ນກັບສາຍພັນເຂົ້າແດ່ນະທຸກຄົນ. ໜຶ່ງ ຂຶ້ນກັບສາຍພັນເຂົ້າ ສອງ ຄືເຮັດຫຼ້າຫຼັງເນາະ ເຮັດນຳຫຼັງໝູ່ ມັນກໍຈະສຸກນຳຫຼັງ. ໂອ້ ລິບເມກເລີຍທຸກຄົນ. ນີ້ພາບບັນຍາກາດເນາະທຸກຄົນ ພາບບັນຍາກາດທີ່ວ່າງານບຸນບັ້ງໄຟບ້ານຊຽງຫົມເນາະ ຊົນບູລີ ແຂວງສະຫວັນນະເຂດ. ສາວເມືອງຊົນນະທຸກຄົນ ຖືວ່າງາມ. ເບີບໍ່? ໄປກ່ອນເດີ. ອນນີ້ບັ້ງໄຟແສນກຳລັງຂຶ້ນຫ້າງແລ້ວທຸກຄົນ ຕອນນີ້ເນາະ ເຂົາເຈົ້າຂຶ້ນກຽມຫ້າງ ແຕ່ວ່າກອງຊົງກອງເຊຍນີ້ກະ ຄ່ຳໆມານີ້ກະເລີ່ມໜາຂຶ້ນແດ່ໜ້ອຍໜຶ່ງເນາະ. ຕອນນີ້ບັ້ງໄຟໃຫຍ່ຊິຂຶ້ນແລ້ວທຸກຄົນ ເຂົາເຈົ້າກຳລັງຈຸດພຸກ່ອນເນາະ ຫຼືວ່າແຈ້ງເຕືອນໃຫ້ທຸກຄົນໄດ້ຮັບຮູ້ວ່າຕອນນີ້ແມ່ນບັ້ງໄຟໃຫຍ່ກຳລັງຈະຂຶ້ນ. ພະຍາແຜນເອີຍ ສົ່ງເລກມາແດ່ ໂອໂຕ. ຖືວ່າສວຍງາມຫຼາຍບັ້ງນີ້ ຈູດມາແລ້ວກໍຖືວ່າບັ້ງນີ້ນະ ຄືຄັກອີ່ຫຼີ. ແຕ່ລະຄົນນີ້ກໍທຸກຄົນຈັບຕາມອງ ແຕ່ລະຄົນກໍເລີ່ມທະຍອຍເນາະ ກັບບ້ານກັບເຮືອນ ເພາະວ່າບັ້ງໄຟໃຫຍ່ທີ່ເຂົາເຈົ້າໄດ້ເບິ່ງນີ້ກໍ ຖ້າເບິ່ງເປັນເວລາດົນນານນະ ທຸກຄົນກໍໄດ້ຂຶ້ນໄປຖວາຍແທນແຫຼະເນາະ. ຕອນນັ້ນຊາວບ້ານ ຫຼືວ່າກອງຊົງກອງເຊຍ ຈະໄດ້ເດີນທາງກັບບ້ານກັບຊ່ອງເນາະ. ສະບາຍດີ ສະບາຍດີ ສະບາຍດີ. ຄົນກໍຂັບກັບໄປທາງເໜືອ ສ່ວນເຮືອນບາງຄົນບ້ານຢູ່ທາງໃຕ້ກໍແມ່ນທະຍອຍກັບທາງໃຕ້ນະທຸກຄົນ ຕອນນີ້ເນາະ. ໄປທຸກຄົນກັບບ້ານກັບຊ່ອງບາດນີ້. ແຕ່ວ່າຂອບໃຈທຸກຄົນເນາະ ທີ່ຕິດຕາມ ແລະ ຮັບຊົມຄລິບຂອງພວກເຮົາ. ພົບກັນໃໝ່ຄລິບໜ້າທຸກຄົນ. ນີ້ຜູ້ສາວນີ້ ຜູ້ສາວງາມເດ້ນີ້. ເວີຍ ທີມງານເຈົ້າພໍ່ນ້ອງສະຫຼາດ ເດີນທາງມາຮອດຂົວເຊສັງຊອຍນະທຸກຄົນຕອນນີ້. ເອົາ ເອົາ.